ພີ່ນ້ອງ ມາເບິ່ງເນື້ອຕຸ້ນຂ້ອຍ ຕຸ້ນຮຽບຮ້ອຍແລ້ວ. ຕຸ້ນເປື່ອຍໆ ໃສ່ໝໍ້ແຮງດັນກິນເນາະ. ເປື່ອຍໆເລີຍ ຂ້ອຍຊິມາແຍກເຄື່ອງໃນກັບເນື້ອກັບເອັນ. ເປື່ອຍເດີ. ເຫັນບໍ່ພີ່ນ້ອງ? ຕົວນີ້ແຫຼະທີ່ຂ້ອຍເອົາໄປຕົ້ມແຊບ ຕ້ອງເອົາມາຕຸ້ນກ່ອນ ຕຸ້ນເປື່ອຍໆ ລູກຄ້າມັກເລີຍ. ຫັນເປັນຊິ້ນເປັນຊິ້ນ ເປັນຕົ້ມແຊບ. ໂອ້ ຄັກເປັນຫຍັງ ເປັນແກ້ວເລີຍ. ພີ່ນ້ອງເຄີຍກິນບໍ່? ເປັນແກ້ວ ເປັນແກ້ວຕຸ້ນ ເອົາໄປເຮັດຕົ້ມແຊບ ແຊບເລີຍເດ້. ມັນເປື່ອຍໆເລີຍ ລອກໃໝ່ໆເລີຍ ສັ່ງໃໝ່ມາໃໝ່ ລອງເບິ່ງວ່າສຽງຊິດີບໍ່. ພີ່ນ້ອງບອກແດ່ເດີ ຄອມເມັນບອກແດ່ວ່າສຽງດີບໍ່ ຊິໄດ້ເຮັດຄລິບໃຊ້ໄມແລ້ວຕໍ່ໄປ ຈັ່ງຊິບໍ່ມີສຽງລົບກວນຫຼາຍ.